ສະບາຍດີ. ດຽວນີ້ກະ 5 ໂມງຕອນແລງ ພວກເຮົາຫາກໍມາຮອດເມືອງວັງວຽງ. ມື້ນີ້ກະໄດ້ອອກມານຳກັນສາມຄົນ ບ່າວຕຸ້ຍ Travel ກັບອ້າຍລັດໃຈດີ. ນີ້ ຄັນຜູ້ໃດມາຮອດວັງວຽງທຳອິດນີ້ ສ່ວນຫຼາຍເພິ່ນຊິມາແວ່ນີ້ເນາະ ກະຊິເປັນອັນນ່າ ຮ້ານປ້ຳນ້ຳມັນ ປຕທ ແລ້ວກະເພິ່ນກະຊິມີຄາເຟອາມາຊອນ ແລ້ວນີ້ກະຊິເປັນຮ້ານໝີ່ຮ້ານເຝີນີ້ແຫຼະເນາະ. ແລ້ວເພິ່ນກະຊິມີຮ້ານ K&K Restaurant ຊິເປັນຮ້ານບຸບເຟ. ຊື້ຫຍັງ? ເຂົ້າ. ໂອ້ ຕຸ້ຍໄປໃສລະ? ໄປຄາເຟອາມາຊອນພຸ້ນລະລາວນະ. ມັກນະ. ລອງເບິ່ງ. ໄມ່ ເທົ່າໃດນີ້? 15,000 ກີບ. ໂອ້ ໂອເຄເດ້ 15,000 ກີບ. ເອົາໄປເປັນພວງແມ່. ພວງຫວາ? ຕົວນີ້ດີ. ເອົາພວງ. ໝົດແລ້ວ. ປ່ຽນໝົດ. ຕົວນີ້ລະແຊບ. ເຂົ້າຄວາມຫິວເຮົາ. ເຂົາເຈົ້າເອີ້ນຫຍັງນີ້? ຫຍັງຫວາ? ກິນໄປໂລດ. ທາງນີ້ກະຊິເປັນມິນິມາດ. ພວກເຮົາມາຮອດວັງວຽງ ອັນນີ້ລະ ວັງວຽງວັງໃຈ. ແດດງາມເດ້ ແດດງາມ. ວັງວຽງແດດງາມ. ວັງວຽງມັນແດດງາມ. ບ່າວຕຸ້ຍ Travel ກັບອ້າຍລັດໃຈດີ. ສາມໃບເຖົາ. ອ້າຍບ່າວ ບ່າວຫຍັງ? ບ່າວເຮີມ. ຮະ? ອ້າຍບ່າວອາເມລິກາ. ບ່າວເຮີມ. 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 ຍັງບໍ່ສຸກ. ຖືກແດດກະຍັງບໍ່ເຮີມນະ ຖືກແດດນະ. ມື້ນີ້ຖືກແດດເບິດມື້ເດ້ ມື້ນີ້ນະ. ມັນສູນລະຫຼົ່ນແລ້ວນະ. ຍັງບໍ່ສຸກເທື່ອ. ວັງວຽງແດດງາມ. ເຮົາຊິຊອກກິນເຂົ້າບໍ່ ຫຼືໄປຊອກກິນເຝີ? ຄັນກິນເຂົ້ານີ້ ເຮົາໄປເອົາໂຮງແຮມກ່ອນ ແລ້ວໄປຊອກກິນເຂົ້າ. ເອົາໂຮງແຮມກ່ອນ. ຢູ່ຫົນທາງອັນນ່າ ລົງອັນນ່າ ນ້ຳຊອງ ລາວແນະນຳມານີ້ນະ ຮ້ານອາຫານແຊບ. ລາວເປັນຜູ້ໃຫຍ່ເດ້ ລາວເປັນສາວມົວເດ້ ລາວບໍ່ໄດ້ເປັນສາວມົວເດ້. ອັນນີ້ກະຊິເປັນ ໂອ້ ຕະຫຼາດ ອາຫານ ແຄມທາງ ຂາຍອາຫານສຸກ. ວັດອີ່ຫຍັງນໍນີ້? ວັດວຽງແກ້ວ. ຈອດລົດນີ້ເນາະ. ດຽວນີ້ພວກເຮົາກະມາຮອດບໍລິເວນຕະຫຼາດມືດຢູ່ວັງວຽງເນາະ. ບ່າວຕຸ້ຍເພິ່ນມາເອົາເງິນອອກນີ້ເດີ. ຢູ່ປະເທດລາວເນາະ ຢາກເອົາເງິນອອກນີ້ບໍ່ໄດ້ຍາກ. ເວລາເຮົາມາຢ້ຽມຢາມປະເທດລາວເນາະ ເຮົາບໍ່ຖ້າຖືເງິນໂດລາມາຫຼາຍ ເພາະວ່າເຮົາມີແຕ່ເອົາວີຊາຄອດເຮົາມາ withdraw ເນາະ. ໂອ້ ແລ້ວເພິ່ນເອົາຄ່າບໍລິການເທົ່າໃດ? ປະມານ 2 ດອນ. 2 ດອນ. Yeah. 40,000 ກີບຫວາ? ເອີ 30,000 ກີບ. ຕັບເປັນເບິດລະບາດນີ້. ພຸ້ນນະ ເສດຖີເງິນລ້ານເລີຍ. ໂອ້ ບາດດຽວເປັນເສດຖີ. ບໍ່ໝົດແລ້ວບາດລະ. ຮະ? ບອກວ່າຈະສອງເພິ່ນຫຼາຍ. ໜ້ອຍດຽວ ໜ້ອຍດຽວ. ອັນນີ້ລະ ອັນນີ້ລະເນາະ ປະເທດລາວເນາະ ຢາກເປັນເສດຖີເງິນລ້ານບໍ່ໄດ້ຍາກ. ຈ່າຍເງິນລ້ານ. ມາເລາະເບິ່ງອີກເນາະ. ນີ້ຊິ ທາງທີ່ຊິເປັນຮ້ານອັນນະ ໂຣຕີ. ໂອ້ ຈາກໜຶ່ງກາຍເປັນສອງ ໂອ້ ໝໍນັ້ນເດືອດດຽວເລີຍວ່ະ. ສອງຮ້ານເລີຍເນາະ. ຈາກໜຶ່ງກາຍເປັນສອງ ແຕ່ວ່າຄົນນີ້ສີ່ພໍ ຄົນກໍຄືວ່າສາມ. ສາມ ມັນບໍ່ທັນມາ. ອີກຜູ້ໜຶ່ງບໍ່ເຫັນ. ຍິນດີນຳເດີ ຍິນດີນຳ ຍິນດີນຳ. ເຮງໆ ເຮງໆ. ໄດ້ຮອດ ໄດ້ສອງຄົນບັດນີ້ນະ ໄດ້ເຂີຍແລ້ວແມ່ນບໍ່ຫັ້ນນະ? ໄປກິນຫຍັງອ້າຍຕຸ້ຍເນາະ? ກິນຫຍັງກໍກິນ. ຍ່າງເລາະເບິ່ງຊະກ່ອນເນາະ. ຢາກເຂົ້າ ຢາກເຂົ້າ. ເພິ່ນກໍມີຫຼາຍຮ້ານຢູ່ນີ້ ສີ່ແຍກຕະຫຼາດມືດ. ຢາກກິນເຂົ້າ ເຂົ້າ. ເອົ້າ ສອງສາວ ສອງສາວຢູ່ໃສລະ? ຄ່ຳປານນີ້ ມີແຕ່ຮ້ານໂຣຕີ. ຄືມືດແທ້ຢູ່ນີ້. ຮະ? ມືດເນາະ. ເອີ ເພິ່ນຍັງບໍ່ໄດ້ ໂອ້ ເພິ່ນຍັງບໍ່ໄດ້ໃສ່ໄຟ. ໂອ້ ນີ້ເດ້ ໄຟກຳລັງມາ. ເດີ ກໍຈັກວ່າ ໄຕເມື່ອກີ້ກໍມັນ ຮະ ເລາະທາງໃດພວກເຮົານີ້? ເຮົາກໍກິນເຂົ້າແລ້ວໂຈ້ໄປ. ເອີ ທາງພີ້ກໍມີຫຼາຍ ຫຼາຍຮ້ານນີ້. ເອີ ເຮົາຊິຂ້າມນີ້ກໍບໍ່ແມ່ນທຳມະດາເດ້ນີ້. ສ່ຽງຊີວິດເດ້ນີ້. ບໍ່ ສ່ຽງມາແຕ່ໃສ? ເຂົາເຈົ້າວ່າຂອງກິນເບື້ອງນີ້ວ່າຊັ້ນ. ຂ້າມໄປເບື້ອງນີ້ ໄປ ມາ ມາ ມາ. ໄປທາງໃດ? ເອີ ຍ່າງ ເຮົາກໍຍ່າງໃຫ້ຖືກທາງໄດ້ໃດ໋ ຊິໄປຍ່າງຜ່ານນີ້ມັນບໍ່ໄດ້ໃດ໋. ເອີ ໄປຍ່າງຂ້າມໂຕສີ່ແຍກນີ້ມັນບໍ່ໄດ້ໃດ໋ ລົດມັນມາສີ່ແຈເດ້. ພີ້ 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 ມາພີ້. ຂ້າມນີ້ເຮົາ. ເນາະ ເພິ່ນກໍມີຫຼາຍຮ້ານ ພວກເຮົາຫາກໍມາຮອດ ກໍເລີຍຫິວເຂົ້າ. ມີຫຼາຍອາຫານ ເດ້ໂຈ້. ຫຶ? ສົນໃຈບໍ່? ເອີ ກໍເປັນຕາແຊບແຫຼະ. ຕາແຊບນີ້. ທາງເພິ່ນກໍມີພຸ້ນ ບ່ອນນັ່ງມີເດ້ ມີໝົກປາ ໝົກເປັດ ມີຫຼາຍຮ້ານເດີ ຄັນຜູ້ໃດຢາກມາຫຼິ້ນມາທ່ຽວວັງວຽງ ໄປຊື່ພຸ້ນກະມີຫຼາຍຮ້ານ ແລ້ວກະຢູ່ຂ້າມທາງຫັ້ນກະມີ. ລອງຍ່າງເບິ່ງ. ນະ ຍ່າງ. ລອງໄປເບິ່ງອີກເນາະ ມີຫຍັງຖືກໃຈຢູ່ບໍ່? ທາງນີ້ກໍຊິເປັນອາຫານຫຼາຍແບບ. ນີ້ແຫຼະ ນີ້ແຫຼະ ມາແບບນີ້ມັນລະຄຶດຍາກເວີຍ. ຄຶດຍາກຫວາ? ເອີ ຄຶດຍາກເອົາແທ້ວ່າ. ຄຶດຍາກ. ຍາກ ເຂົາຈະກິນເປັນນ້ຳສົດລະຢູ່ພຸ້ນ. ຮ້ານເສັ້ນໝີ່. ສະບາຍດີ ກິນເຂົ້າໄດ້ເດີ ມີຕຳ ມີປີ້ງເດີ. ໂອ້ ປີ້ງກົ້ນ ປີ້ງອັນໃດກໍມີເດີ. ເຂົ້າໜຽວກໍມີຫວາ? ມີ ເຂົ້າໜຽວກໍຮ້ອນໆເລີຍຈ້າ. ຕາຍ ເຂົ້າໜຽວກໍມີບັດນີ້. ສົ້ມໝູຫວາອັນນີ້? ສົ້ມໝູ. ສົ້ມໝູປີ້ງກັບເຂົ້າທ່າໄດ້. ອ້າວ ເອົາ ເພິ່ນວ່າມີບ່ອນນັ່ງນຳ. ເອົານີ້ບໍ່? ບ່ອນນັ່ງເດ້ ບ່ອນນັ່ງເຍີະແຍະ ເລືອກເອົາເລີຍ. ເດ້. ກັບປາກຫວານນີ້. ມານັ່ງເລີຍ ມັກກິນເບຍບໍ່ ເປັບຊີບໍ່ ນ້ຳບໍ່ ຄົບທຸກຢ່າງຈ້າ. ຈັ່ງໃດ ອັນອື່ນເດ້ ໄປເລືອກເບິ່ງດູຊິກິນຫຍັງ. ອັນນີ້ຊິເປັນກົ້ນນີ້ ປີ້ງສົ້ມໄດ້ບໍ່? ກົ້ນໄກ່ ກົ້ນໄກ່ ແລ້ວກໍມີທາງທີ່ມັນມີ ເອົາຍໍ ເອົາຕົວນັ້ນ ໃສ່ຖົ່ວ ມາ ປີ້ງຕັບໄກ່ ປີ້ງຕີນໄກ່ ຕັບ ປີ້ງຕັບ. ຕັບແບບງ່າຍໆເນາະ. ຢາກຫຍັງເອົາເລີຍລົດພີ່ ການເລີຍ. ອາຫານເຮົາ ພວກເຮົາກໍມີແຕ່ເທົ່ານີ້ເນາະ ສາມຄົນກິນ ນີ້ແຫຼະ. ຊິມີໄສ້ອົ່ວ ສົ້ມໝູ ຊີ້ນຫຼອດ ປີ້ງປີກໄກ່ ຕຳບັກຫຸ່ງ ກັບເຂົ້າໜຽວຮ້ອນໆ ນີ້ ນີ້ເຂົ້າໜຽວຮ້ອນໆ. ຮ້ອນອີ່ຫຼີນະ. ເຂົ້າໜຽວຮ້ອນ ແລ້ວກໍຕຳບັກຫຸ່ງ. ຮ້ອນອີ່ຫຼີ. ສົ້ມ. ໄດ້ອີກລະ. ມັນບໍ່ຫວານຫຼາຍ ເອົາໄວ້ຢູ່ຮ້ານນີ້ລະ ຢູ່ໃສລະ ມາຮອດໃສລະ? ກູເຫັນມຶງລະ. ປີ້ງໄກ່ ທອດຕັບ ໄສ້ກອກ ແລ້ວກໍປີ້ງສົ້ມໝູເນາະ ເຂົ້າໜຽວ ແລ້ວກໍນີ້ມັນຄູ່ກັບຕຳບັກຫຸ່ງທີ່ເຮົາສຽບ ແຊບຫຼາຍພີ່ນ້ອງ ແຊບຫຼາຍ ງ່າຍໆ ສາມຄົນເຮົາຄືເກົ່າ ໄປທາງໃດກໍໄດ້. ເຮົາກໍໄດ້ອອກມາກິນອາຫານແລງຢູ່ຮ້ານ ລິມທາງ ສາມຄົນກິນ. ອາຫານເຮົາມື້ນີ້ໂທໂຕ້ 260,000 ກີບເນາະ. ໂອ້ ຄັກຫຼາຍ. ອັນນີ້ກໍຊິເປັນບ່ອນສີ່ແຍກ. V-Town. Welcome to the walking street. ກະມີຄົນອອກມາຫຼາຍ. ນັກທ່ອງທ່ຽວເຂົ້າລາວບັກຫຼາຍ. ພຸ້ນນະ ເບິ່ງໄດ້ ລົດຕູ້ ລົດເຕັມລົດພຸ້ນນະໂຈ້. ເອີ ລົດນັກທ່ອງທ່ຽວ ລົດນັກທ່ອງທ່ຽວພຸ້ນນະ ເປັນຄັນເປັນຄັນມາ ເຈົ້າເບິ່ງໄໝ? ຕິໂທ ຫຼາຍເລີຍ. ເອີ ຄົນມາທ່ຽວປະເທດລາວເນາະ ຢູ່ ເອີ ມັນບໍ່ແມ່ນສາມແຍກ ມັນສີ່ແຍກເດ້. ເອີ ສີ່ແຍກຕະຫຼາດມືດ. ສີ່ແຍກ. ນະ ຍ່າງເບິ່ງແຖວຕະຫຼາດມືດ. ໂອ້ ລົດເຂົ້າມາໄດ້ເສີຍເນາະ. ເຮືອນເພິ່ນອາດຊິຢູ່ໃນນີ້. ມື້ນີ້ກະຄົນຫຼາຍພໍສົມຄວນ. ໂອ້ ມາຫາເສື້ອ ໂອ້ ເສື້ອວຽງ. ສູງສຸດເປັນສອງເນາະ 60 ພັນຢູ່. 60 ພັນ. ຊື້ກັນຢູ່ວຽງ. ອັນເສື້ອ 60 ພັນນີ້ກໍ 3 ດອນໂຈ້. ສີງາມພຸ້ນເນາະ. ອັນນີ້ໄປເຮັດນີ້ 70 ພັນນີ້ ໄປເຮັດ ແຕ່ວ່າໃສ່ຮູບໃສ່ຮອຍ. ໂອ້ ອັນນີ້ 70 ພັນ. ໄປເຮັດກັບເຈ້ຫັ້ນແຫຼະ. ເອີ ນີ້ເຂົາເຮັດກັບເຈ້. ຕົວນີ້ບໍ່ໄດ້ເຮັດ 60 ພັນ. ເອີ ກໍແມ່ນລະ ບໍ່ໄດ້ໃສ່ຮູບ. ໂອເຄ ໄປ ຍ່າງເລາະ. ມາອີກແລ້ວ ຕະຫຼາດມືດວັງວຽງ. ເອີ ມາເທື່ອໃດກໍບໍ່ເບື່ອນະ. ບໍ່ເບື່ອເນາະ. ແມ່ນ ຕື່ນເຕັ້ນຕະຫຼອດ. FC ຂອງເຮົາກໍຊິບໍ່ເບື່ອຕິເນາະ. FC ກໍຫາເວລາມາຫຼິ້ນລາວ. ເອີ ມາເບິ່ງເອງເນາະ. ພັກຜ່ອນ ພາຄອບພາຄົວມາ. ໄດ້ເບິ່ງຢູ່ໃນວິດີໂອເຮົາແລ້ວ ມາເບິ່ງໂຕຈິງເນາະ. ເອີ ພາຄອບພາຄົວມາ. ເອີ ກຳໄລ ຖືວ່າເຮົາຄືນກຳໄລ. ກຳໄລໃຫ້ ວ່າຈັ່ງໃດວະໂຈ້ ກຳໄລໃຫ້ໂຕເຮົານະ. ກຳໄລຊີວິດ ເຮົາ ເອີ ເຮົາເຮັດວຽກມາເມື່ອຍແລ້ວເດ້ ບັດນີ້ເຮົາຄືນກຳໄລໃຫ້ໂຕເຮົາ. ຍັງເວົ້າຍັງບໍ່ຖືກຕ້ອງໄດ໋ນີ້ໂຈ້ ຂ້ອຍຮູ້ສຶກວ່າເວົ້າບໍ່ຖືກ. ເຮົາເອົາລາງວັນ ໂອ້ຍ ເອີ ເອົາລາງວັນໃຫ້ໂຕເອງ ແມ່ນແລ້ວ. ເອົາລາງວັນໃຫ້ໂຕເອງ ແຕ່ວ່າ ເອົາລາງວັນໃຫ້ໂຕເອງ ມາ ພາໂຕເອງມາທ່ຽວ ເອີ ພາຄອບພາຄົວມາ ພາລູກເຕົ້າມາ. ມາເອັນຈອຍເນາະ ມາເອັນຈອຍຊີວິດ. ຄວາມສຸກມັນຫາຍາກເດ້ ຄວາມສຸກ. ໂອ້ ຍາມນີ້ເຮົາກຳລັງຍ່າງໄດ້ເດ້ໂຈ້. ຍ່າງໄດ້ ໄປໄດ້ມາໄດ້. ແບບເຮົານີ້ແຫຼະ ຕອນນີ້ເຮົາໄປມາໄດ້. ເອີ ເຮົາກໍຕ້ອງໃຊ້ໂອກາດນີ້. ເອີ ແມ່ນແລ້ວ ເງິນຄຳເຮົາຊິບໍ່ຫຼາຍກໍຢ່າ ຫາກແຕ່ວ່າເຮົາຕ້ອງເອັນຈອຍ ເອັນຈອຍເນາະ ຊີວິດ. ແມ່ນ ຄືເພິ່ນວ່າເລີຍ ເອົາຫຍັງໄປນຳບໍ່ໄດ້ເດ້. ໄປນຳບໍ່ໄດ້ເລີຍ. ຫຼາຍຟ້າຫຼາຍປີ ເຮົາບຸກເຮັດວຽກເຮັດງານ. ເອີ ເຈົ້າວ່າເຈົ້າເຮັດ 20 ປີບໍ່ໂຈ້? ເອີ 20 ປາຍປີ 20 ປາຍປີ ເຫັນໄໝ? ນີ້ເຈົ້າວ່າຢາກກິນຂອງຫວານກໍມີເດ້ນີ້. ໂອ້ ເປັນຕາແຊບ ແຕ່ວ່າຍັງອີ່ມ ຮອດນ້ຳອ້ອຍພຸ້ນນະ ຢູ່ນີ້ຈອກລະດອນ. ແມ່ນສະໝໍ ເອີ ຢູ່ອາເມລິກາຈອກລະ 10 ດອນ. ໄປ ໄປທີ່ມັນກະແລ່ມ ຢູ່ພຸ້ນ 10 ດອນບໍ່ໂຈ້? 10 ດອນແຫຼະ ຈອກໜຶ່ງນະ. ມິສເຕີໄລຂາຍນະ. ຮະ? ບໍ່ຮູ້ແຫຼະ ຂາຍຢູ່ ເຮົາກໍລືມລະ ເພິ່ນຂາຍຈອກເທົ່າໃດ. ໂອ້ ຫາກແຕ່ວ່າສ່ວນຫຼາຍຊິເປັນຈອກ 10 ດອນ. ເອີ ກໍໄປຕາມສະພາບ. ຢູ່ນີ້ໄປເຂດນອກນີ້ມັນຫຼາຍ ຈອກ 15,000 ກີບ. ບໍ່ຮອດດອນ. ແຕ່ຢູ່ນີ້ຂ້ອຍບໍ່ຮູ້ວ່າເທົ່າໃດ. ອາດຊິແມ່ນ 20 ດອນ 20,000 ຄິດວ່າ. ອັນນີ້ແຫຼະມາວັງວຽງ. ໂອ້ ຄົນພິລຶກຫຼາຍມານີ້. ມ່ວນເນາະ. ມ່ວນ ແຕ່ມາຍ່າງແບບນີ້ກໍມ່ວນນະ. ພວກເຮົາກໍໂຊກດີເນາະ ມາທຸກເທື່ອໄດ້ໂຮງແຮມຢູ່ທາງຂ້າງນີ້. ຄັກເດ້ ບ່ອນນັ້ນແມ່ນໃຜພາມາເອົາທຳອິດເກາະ? ກໍເຮົານີ້ແຫຼະ. ເຈົ້ານີ້ຫວາ? ໂອ້ ເພາະວ່າມັນຢູ່ສູນກາງ ເຮົາຍ່າງໄປເລີຍ. ເອີ ນີ້ໂຈ້ບໍ່ຢາກໄດ້ເສື້ອອີກຫວານີ້? ໂອ້ ເຮົາມີຫຼາຍແລ້ວເສື້ອ. ໂອ້ ເພິ່ນຊິສ້າງໂຮເທວໄດ້ເນາະ. ໂຮເທວເລີຍ. ວ້າວ ອໍ ລາວເຮັດບັງສູງ ໜຶ່ງ ສອງ ສາມ ອໍ ລາວເຮັດສູງເລີຍ 4 ແມັດ. ເປັນແນວເປັນຕາແຊບ ປັ່ນກໍເປັນຕາແຊບ. ດຽວເຮົາຍັງອີ່ມ. ຊື້ໂລດ ຊື້ໂລດຊັ້ນນະ. ມີແຕ່ແນວເປັນຕາແຊບ ຫາກກິນບໍ່ໄຫວ. ມັນມີເສື້ອໂຕໜຶ່ງ ກິນບໍ່ໄຫວແລ້ວ. ຕາຍລະ ງາມເລີຍ. ໂອ້ 3X ຢູ່ແຖວໃດ? ມີເດີອ້າຍ ມີແຕ່ 2X ເດີ ເສື້ອລາວມີແຕ່ 2X ບໍ່ແມ່ນ ເອົາໂຕກາງ 3X ບໍ່ມີ ແຕ່ເປັນໂຕນີ້ເປັນເນື້ອແຂງຄືກັນ ດຽວລອງຊິຈັບເບິ່ງ. ມັນບໍ່ໄດ້ຄືຢູ່ຕ່າງປະເທດເດ້. ຕ່າງປະເທດເຮົາລະໃສ່ໂຕ L. ບັດມາພີ້ L ລະມັນເປັນນ້ອຍໆ. ເລື່ອງນີ້ເຮົາຍັງບໍ່ເຄີຍມາຍ່າງຈັກເທື່ອ. ໂອ້ຍ ເຈົ້າເໝົາເງິນເມື່ອກີ້ຫວາ? ບໍ່ ບໍ່ແມ່ນ. ບໍ່ເຢັນ. ເຮົາເຮືອນເຮົາຢູ່ພຸ້ນໂຈ້. ເຮົາໄປພຸ້ນຊັ້ນນະ. ເອົ້າ ສອງ. ຕ້ອງກະຕ່າຍ. ນີ້ເດີ ວັງວຽງ ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ມື້ນີ້ກໍມີຫຼາຍຄົນອອກມາ ເຮົາກໍຍ່າງມາຮອດຈຸດທາງພີ້. ພວກເຮົາກໍຊິພາກັນຍ່າງຫຼິ້ນໜ້ອຍໜຶ່ງ ແລ້ວກໍຊິກັບໄປໂຮເທວຂອງພວກເຮົາໄປພັກຜ່ອນເນາະ. ມື້ນີ້ໂຮງແຮມຂອງພວກເຮົາຄືນໜຶ່ງລາຄາ 350,000. ໂອເຄ ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.